ຂ້ອຍກໍວ່າຢ່າ ມັນບາບ. ໄປເຮັດໄດ໋. ໂດຍ. ເພິ່ນ ນ້ອງພາລັກນີ້ບໍ່ ຫຼືວ່າຜູ້ນີ້? ຜູ້ນີ້ ຜູ້ນີ້ແຫຼະ ນ້ອງພາລັກ ປີກາຍນີ້ກໍແມ່ນ. ອໍ ອັນນີ້ຄືເຈົ້າຮູ້ຢູ່ແລ້ວບໍ່ວ່າທ້ອງ? ເອົາ ທັກທາຍກາບສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າພີ່ນ້ອງ. ມາບັດນີ້ທາງຊ່າງເພິ່ນກົບໄມ້ກົບຕອກເລີຍເນາະ ເພິ່ນເມືອກິນເຂົ້າພີ່ນ້ອງເອີຍ ເມືອກິນເຂົ້າທ່ຽງເນາະ. ເປັນຈັ່ງໃດທາງນ້ອງຮັງເພິ່ນພີ່ນ້ອງເອີຍ ຄືຈັ່ງວ່າທາງບ່າວຊຽງຊື້ແນວຕວດມາຮຽບຮ້ອຍບາດນີ້ເນາະ ເຈືອງ ຂຶ້ນສອງຂີດຮຽບຮ້ອຍເນາະ. ຂຶ້ນສອງຂີດຮຽບຮ້ອຍພີ່ນ້ອງເອີຍ ທັງເຈືອງ ເມຍເຈືອງ. ໂດຍ ສະບາຍ ໂດຍ ສະບາຍດີ ສະບາຍດີເນາະ ມີນ້ອງແລ້ວເນາະ. ໂດຍ. ເອົາເນາະ ທາງຊ່າງເພິ່ນເມືອແລ້ວເນາະ. ໂດຍ. ກົບໄມ້ ໄຟບໍ່ມາບໍ່ ເພິ່ນວ່າຕອນ 9 ໂມງນະ? ໂດຍ ມາຢູ່ ແຕ່ວ່າມັນໃສ່ບໍ່ຖືກເລີຍ. ອໍ ເພິ່ນໃສ່ບໍ່ຖືກ. ເຈົ້າບໍ່ຕໍ່ໄຟມານີ້ນະ? ໂດຍ. ແລ້ວຮຽບຮ້ອຍ ອັນຂຸດ ອັນສັບນັ້ນນະ ຍັງຢູ່ເນາະ? ຍັງ. ມືໂພງເບິດແລ້ວເນາະ? ໂດຍ. ມືຈົນດ້ານເບິດເດ້ພີ່ນ້ອງ. ນີ້ເພິ່ນເອີ້ນວ່າມືຄົນດຸຄົນໝັ່ນເນາະ. ແຮງສູ້ແລ້ວບັດນີ້. ໂດຍ. ຊິມີນ້ອງເພີ່ມອີກແລ້ວບາດນີ້. ໂດຍ. ພາໄປຢູ່ຮົ່ມພຸ້ນປະ. ຢູ່ຮົ່ມພຸ້ນ. ໂອ້ຍ ມັນແດດເດ້. ຊ່າງເພິ່ນມາຈັກຄົນນ້ອງກະເຈືອງ? ສອງຄົນ. ມາສອງຄົນເນາະ. ເອົາ ມີແຕ່ວ່າກໍຄືວ່າຊຽງເພິ່ນເວົ້າຫັ້ນແຫຼະເນາະ ຄັນບໍ່ໝັ້ນໃຈກະໄປຊື້ມາຕວດໃໝ່. ໂດຍ. ຊື້ມາຕວດອີກທີມື້ອື່ນ ປະມານ 50 ພັນນີ້ແຫຼະ ເຄື່ອງ ໂດຍ. ເຄື່ອງແຕັດກັບພີ່ນ້ອງ ກະໄວ້ວ່າຊິເອົາລູກປະມານຈັກຄົນ? ຄິດໄວ້ຫັ້ນນະ. ສາມ. ສາມຄົນ. ໂດຍ. ກໍດີແລ້ວຊະ ເອົາຫົວປີທ້າຍປີເດີ ຈັ່ງໄອ້ໃຫຍ່ພ້ອມກັນ. ໂດຍ. ບໍ່ ແບບເມຍເຮົາກະ ລາວແບບມັນຄືກັນກັບເອື້ອຍລາວ. ເປັນແນວໃດ? ເອື້ອຍນ້ອງລາວຄືກັນໝົດ. ໄດ້ລູກທ້າຍປີຫົວປີ. ບໍ່ ແມ່ນ. ລູກຍັງນ້ອຍແບບນີ້ມັນກໍທ້ອງອີກ. ເອື້ອຍລາວກໍຄືກັນໝົດ ສອງ ສາມ ແນວນີ້ນະ ຄັນເຮົາບໍ່ໄດ້ຄຸມນະ. ໂດຍ. ເພາະວ່າສະໄໝນີ້ກໍສ່ວນຫຼາຍກໍມີແຕ່ຄຸມແຫຼະນ້ອງ. ໂດຍ. ຄືນ້ອງຮັງນີ້ ຕັ້ງແຕ່ໄດ້ນ້ອງພະລັກນີ້ກໍບໍ່ໄດ້ຄຸມເລີຍບໍ່? ບໍ່. ເອົາ ຄົບສາມຄົນ ໃນຈຳນວນທີ່ເຮົາຢາກໄດ້ ແລ້ວກະຊິສີດເອົາເລີຍກໍໄດ້ ຫຼືວ່າທຳໝັນໄປເລີຍກໍໄດ້ບາດນີ້. ໂດຍ. ມັນຈັ່ງສຳບາຍ ເພື່ອມັນຊິບໍ່ມີ ມັນຊິບໍ່ພາດເດ້. ໂດຍ. ກະປະມານຈັກເດືອນເດ້ເນາະ? ປະມານ 2 ເດືອນ. ປະມານ 2 ເດືອນເນາະ. ໂດຍ. ຕອນນີ້ລາວກໍຍັງແບບບໍ່ສຳບາຍ ຍັງໄອອອກແອກຢູ່ບໍ່ ດຽວນີ້ກະເມື່ອຍບໍ່? ບໍ່ ລາວກໍດີແລ້ວ. ບໍ່ ແບບວ່າກິນນັ້ນກິນນີ້ກໍບໍ່ໄດ້ແພ້ ບໍ່ໄດ້ຢາກອ້ວກ ບໍ່ໄດ້ຢາກຫຍັງບໍ່? ບໍ່. ກິນກໍມີແຕ່ແຊບກັບແຊບ. ມີແຕ່ແຊບກັບແຊບ. ໂດຍ. ຕອນລາວທ້ອງພະລັກຫັ້ນ ມັນກໍມີແຕ່ອ້ວກ. ມີແຕ່ອ້ວກ. ໂດຍ. ແຕ່ອັນນີ້ກິນແຊບ. ໂດຍ ຢ້ານຜູ້ຍິງ. ຢ້ານຜູ້ຍິງເນາະ. ໂດຍ. ຢາກໄດ້ຜູ້ຍິງ ຫຼືຢາກໄດ້ຜູ້ຊາຍ? ໄດ້ຜູ້ຍິງ. ຢາກໄດ້ຜູ້ຍິງ. ໂດຍ. ຢາກໄດ້ຜູ້ຊາຍຈັກຄົນ ຜູ້ຍິງຈັກຄົນ? ຖືວ່າມັນດີກໍຢ້ານ ຄັນມັນດີກໍໄດ້ຜູ້ຍິງສອງ ຊາຍສອງ. ຢາກໄດ້ຜູ້ຍິງສອງ ຊາຍສອງ. ໂອ້ ຢາກໄດ້ສີ່ພຸ້ນ. ໂດຍ ໄດ້ລູກສີ່ຄົນ. ຄັນໄປບໍ່ໄດ້ກໍສາມກໍໄດ້. ຄືວ່າແຫຼະພີ່ນ້ອງເອີຍ ຢູ່ທາງນີ້ນະ ເຮົາຕ້ອງມີລູກມີເຕົ້າຫຼາຍໆ ໄວ້ຊ່ອຍວຽກຊ່ອຍງານ ເຮັດສວນເຮັດໄຮ່ເນາະ. ໂດຍ. ພີ່ນ້ອງເອີຍ ເພາະວ່າທາງນີ້ເພິ່ນຕ້ອງເຮັດສວນເຮັດໄຮ່ແຫຼະພີ່ນ້ອງເອີຍ. ໂດຍ. ຕ້ອງ ສອງມາກໍຢ້ານ ແຕ່ວ່າຄັນເອົາລູກຜູ້ຊາຍຜູ້ໜຶ່ງນີ້ກໍ ມັນໃຫຍ່ຂຶ້ນມາຢ້ານ ແຕ່ວ່າມັນບໍ່ດີ ຢ້ານມັນຕີພໍ່. ຢ້ານມັນຕີພໍ່. ໂດຍ. ຄັນມີຜູ້ຊາຍສອງມັນຕີກໍມັນຍັງຢ້ານນ້ອງຄືກັນ. ແບບນັ້ນນະ. ເອົາ ກະອັນນີ້ກະແລ້ວແຕ່ເຮົາບອກເຮົາສອນຫັ້ນແຫຼະ ລູກກະເຮົາສອນດີກະດີ. ໂດຍ. ເຮົາສອນແນວບໍ່ດີ ເພິ່ນກະໄປທາງບໍ່ດີເນາະ. ໂດຍ. ຂຶ້ນຢູ່ນຳພໍ່ນຳແມ່ສອນຄືກັນ ບາງຄັ້ງບາງທີກະ ບາງເທື່ອກໍຂຶ້ນນຳຈິດໃຈຂອງເພິ່ນເອງເນາະ. ອັນນີ້ເຮົາກໍບໍ່ສາມາດທີ່ຊິໄປກຳນົດບັງຄັບໃຫ້ເພິ່ນຕາມເຮົາໄດ້. ໂດຍ. ເຮົາມີແຕ່ມີໜ້າທີ່ທີ່ລ້ຽງເພິ່ນໃຫ້ໃຫຍ່ເນາະ. ໂດຍ. ສ່ວນທີ່ເຫຼືອ ເພິ່ນຊິຄິດຈັ່ງໃດຈັ່ງໃດຫັ້ນກະບໍ່ຮູ້ນຳເພິ່ນໂຕນີ້. ໂດຍ. ແຕ່ທັງນີ້ທັງນັ້ນມັນກໍຂຶ້ນຢູ່ກັບການຄວບຄຸມດູແລຂອງເຮົານຳຫັ້ນແຫຼະ ແຕ່ຍັງນ້ອຍວ່າເຮົາ ດຽວເຮົາລ້ຽງລູກແນວໃດ ດູແລຈັ່ງໃດ ໃຫ້ຢູ່ໃຫ້ກິນແນວໃດ ເຮົາບອກລູກແນວໃດ ແນວທາງແນວໃດເນາະ. ໂດຍ. ແນວມັນດີຫັ້ນແຫຼະ ບອກເອົາ. ຄັນວ່າຜູ້ນັ້ນມາ ຜູ້ນີ້ມາ ໂອ້ ມັນມາເຮືອນ ຕີມັນເດີລູກເດີ ຢ່າໃຫ້ມັນມາເດີ ນີ້ກະ ໂດຍ ໃຫຍ່ມາກະເປັນອັນຕະພານແຫຼະນ້ອງເອີຍ. ໂດຍ. ມີແຕ່ວ່າເພິ່ນ ເຮົາຢາກໃຫ້ເພິ່ນນັ້ນ ເຮົາກໍບອກສອນເພິ່ນນຳເນາະ. ໂດຍ. ເຮົາກໍໄດ້ແຕ່ບອກສອນນັ້ນແຫຼະ ແຕ່ເພິ່ນໃຫຍ່ຂຶ້ນມາ ເພິ່ນຊິເປັນແນວໃດກະ ບໍ່ຮູ້. ບໍ່ຮູ້ຄືກັນ ເຮົາກະ ລ້ຽງແຕ່ໂຕ ໃຈບໍ່ໄດ້ລ້ຽງ. ແມ່ນ ລ້ຽງແຕ່ໂຕ ໃຫຍ່ມາເຮົາບໍ່ສາມາດທີ່ຊິໄປກຳນົດເພິ່ນໄດ້. ພີ່ນ້ອງເອີຍ ລ້ຽງແຕ່ໂຕ ລ້ຽງໃຫ້ໃຫຍ່ໄດ້ ພີ່ນ້ອງເອີຍ. ໃຜຄືກັນ ລ້ຽງລູກກໍຄືພໍ່ເຮົາລ້ຽງເຮົາຄືກັນ. ໂດຍ. ຂ້ອຍກໍຄິດຄືກັນແຫຼະ. ແບບເມຍນີ້ ຄັນມີແຕ່ພາລະ ກໍຢ້ານເວລາຜິດກັນ ຢ້ານລະເມືອເຮືອນຫຼັງ ແລ້ວກໍຢ້ານປະກັນແບບນັ້ນ. ຢ້ານເອົາລູກ ເຂົາ ລາວເອົາລູກເມືອປະເບິດເລີຍ. ໂດຍ ແຕ່ວ່າແບບເຮົາເຜື່ອໄວ້ນະ ເຜື່ອວ່າລາວເປັນແມ່ຮ້າງລູກໜຶ່ງນີ້. ໂດຍ. ມັນກໍຍັງໄດ້ ມັນກໍຍັງເມືອໄດ້ ເມືອ ໂດຍ ເຮືອນພໍ່ເຮືອນແມ່ລາວ. ໂດຍ. ແຕ່ວ່າຄັນສອງສາມຄົນໄປ ໄດ້ສອງສາມມັນບໍ່ໄດ້ແລ້ວ ບໍ່ໄດ້ແລ້ວເນາະ. ໂດຍ ມັນກໍຕ້ອງກັບຜົວ ເຮົາຄິດແບບນັ້ນແຫຼະ. ໂດຍ ຈະຄິດແນວນັ້ນເນາະ. ໂດຍ. ເອົາ ກະທັງນີ້ທັງນັ້ນກະ ບາງຄັ້ງບາງທີມັນກະອາດຈະມີສ່ວນເນາະ. ໂດຍ. ບາງຄັ້ງບາງທີຄັນເຮົາທຳໂຕບໍ່ດີ ລູກເມຍນີ້ກະຊິມີລູກສີ່ຫ້າຄົນກະ ໂດຍ ເພິ່ນກະບໍ່ຢູ່ນຳຄືເກົ່າ ຄັນເພິ່ນ ໂດຍ ເປີດເພິ່ນເບື່ອແຫຼະເນາະ. ໂດຍ. ຄັນເຮົາທຳໂຕບໍ່ດີ ຊິມີລູກເທົ່າໃດກໍຕາມ ຄັນເພິ່ນແບບວ່າ ແບບເພິ່ນເມື່ອຍນຳແຫຼະນະ ຄັນເຮົາທຳໂຕບໍ່ດີ ອັນນີ້ຄືຄວາມໝາຍວ່າເຮົາທຳໂຕບໍ່ດີຕໍ່ລູກຕໍ່ເມຍຫັ້ນແຫຼະ. ໂດຍ. ມັນຫຼາຍຄັ້ງຫຼາຍທີແລ້ວ ເພິ່ນກໍອາດຊິບໍ່ໃຫ້ອະໄພເຮົາເນາະ. ໂດຍ. ອັນນີ້ຄືຄວາມໝາຍທີ່ຕໍ່ໄປຄັນເຮົາເຮັດບໍ່ດີຫັ້ນນະ. ໂດຍ. ອັນນີ້ກໍຄືຮັກແພງກັນຄືປົກກະຕິພີ່ນ້ອງເອີຍ. ເອົາ ກະມີນ້ອງແລ້ວເນາະ ລໍຊື້ມາຕວດເບິ່ງອີກເທື່ອກໍໄດ້ເດີ. ໂດຍ. ເພື່ອຄວາມໝັ້ນໃຈ ເຮົາກໍຊິໄດ້ບຳລຸງ ໂດຍ ດູແລເນາະ ແລ້ວກໍພາໄປຝາກທ້ອງຝາກທ້ອງນຳແຫຼະ. ໂດຍ. ຝາກທ້ອງຢູ່ໃສ? ບ້ານດົງສຸກສາລາ. ຕອນນ້ອງພາລັກນີ້ ຝາກຄືກັນບໍ່? ບໍ່. ບໍ່ໄດ້ຝາກບໍ່? ໂດຍ. ນ້ອງພາລັກນີ້ບໍ່ໄດ້ຝາກເນາະ? ໂດຍ. ມີແຕ່ຄອດນີ້ກະເມືອເນາະ. ຕອນຢາກຄອດຫັ້ນຊິໄປສຸກສາລາ. ໂດຍ ຕອນຄອດໄປຄອດຢູ່ສຸກສາລາເນາະ. ໂດຍ. ຄັນເຮົາຝາກທ້ອງເພິ່ນກໍຊິມີຢາມີຫຍັງ ຢາບຳບອກບຳລຸງໃຫ້ເຮົາກິນນຳເດ້. ໂດຍ. ໝໍເພິ່ນກໍຊິນັດໄປຕະຫຼອດເນາະ. ໂດຍ. ຄັນເຮົາຝາກທ້ອງ ເປັນຫຍັງມາກໍເຮົາກໍໄປຫາເພິ່ນ ເພິ່ນກໍແນະນຳໃຫ້. ຄັນອັນນີ້ເຮົາບໍ່ຝາກທ້ອງ ເວລາເຮົາເຈັບເຮົາເປັນ ເຮົາກິນຢາມົ້ວຊົ່ວ ກໍຢ້ານແບບວ່າລູກເຮົາເກີດມາບໍ່ສົມບູນເນາະ. ໂດຍ. ມັນຊິບໍ່ດີຕໍ່ສຸຂະພາບລູກຫັ້ນແຫຼະ ຄັນເຮົາບໍ່ຝາກ. ມີແຕ່ວ່າຄັນຮູ້ ຄັນຕວດອີກທີ ຄັນຍັງຂຶ້ນສອງຂີດຄືເກົ່າ ກໍມີແຕ່ວ່າໃຫ້ເຈົ້າພາເມຍໄປຝາກໂລດລະ. ໂດຍ. ຝາກບໍ່ໄດ້ເສຍດອກເງິນນະ ຝາກທ້ອງນະ. ໂດຍ. ບ້ານລາວທ້ອງກະແຕ່ເດືອນກາຍນີ້ ແຕ່ເຮົາອາຍຢາກບອກ. ອາຍ. ໂດຍ. ບໍ່ກ້າບອກ. ເຈົ້າບໍ່ກ້າບອກ. ໂດຍ. ເມຍກໍລະວ່າຢາກຂ້າຖິ້ມລະວ່າ. ເອົ້າ. ຂ້ອຍກໍວ່າຢ່າ ມັນບາບ. ໄປເຮັດໄດ໋. ໂດຍ. ເພິ່ນ ນ້ອງພາລັກນີ້ບໍ່ ຫຼືວ່າຜູ້ນີ້? ຜູ້ນີ້ ຜູ້ນີ້ແຫຼະ ນ້ອງພາລັກ ປີກາຍນີ້ກໍແມ່ນ. ອໍ ອັນນີ້ຄືເຈົ້າຮູ້ຢູ່ແລ້ວບໍ່ວ່າທ້ອງນີ້ນະ? ໂດຍ. ອໍ ແຕ່ວ່າເຈົ້າບໍ່ກ້າບອກ. ໂດຍ. ນີ້ອາຍເນາະ. ໂດຍ. ອາຍຫຍັງ? ເຮົາບໍ່ໄດ້ອັນນັ້ນ ລູກກັບລູກກັບເມຍເຮົາເອງ ຊິໄປອາຍຫຍັງເນາະ? ຄົນມີລູກມີຜົວມີເມຍ ມັນກໍຕ້ອງມີເປັນທຳມະດານ້ອງເອີຍ. ໂດຍ. ຜົວກັບເມຍນອນຢູ່ນຳກັນ ມັນກໍຕ້ອງມີ. ໂດຍ. ໃຜຊິບໍ່ມີໃນໂລກນີ້ເນາະ. ໂດຍ ໃຜຊິບໍ່ມີ? ຄັນບໍ່ມີກໍບໍ່ມີເຮົາມື້ນີ້ຄືກັນ. ໂດຍ. ຄັນບໍ່ມີກໍ ມັນຕ້ອງມີ. ມັນເປັນເລື່ອງທຳມະຊາດ. ໂດຍ. ມັນຕ້ອງມີ. ນ້ອງພະລັກຄືໄຫ້ແທ້ມື້ນີ້? ລາວຢາກນົມ. ຢາກນົມ. ໂດຍ. ທາງແມ່ເພິ່ນບໍ່ໄດ້ຫາໃຫ້ກິນບໍ່? ແມ່ບໍ່ສຳບາຍບໍ່? ບໍ່. ໂອ້ ແມ່ກຳລັງຫາໃຫ້ກິນ. ນົມຍັງບໍ່ໄດ້ໄປຊື້. ນົມເບິດບໍ່? ໂດຍ. ຊິໄປຊື້ກິນນີ້ ແຕ່ວ່າອ້າຍເອົາໄປລົດ. ຊິໄປຊື້ນົມ ແຕ່ອ້າຍເອົາໄປ ເອົາລົດໄປ. ໂດຍ. ເຂົາໄປແກ່ກ້ວຍບໍ່? ຈັກແຫຼະ ຈັກລາວໄປໃສ. ໄປຊື້ຢູ່ໃສ? ບ້ານດົງ. ຊື້ຢູ່ບ້ານດົງ. ໂດຍ. ຊິໄປແນວໃດຊະບັດນີ້? ຊິໄປຢືມລົດພໍ່ອີກຈັກໜ້ອຍກ່ອນ. ຢືມລົດພໍ່? ໂດຍ. ອໍ. ລົດພໍ່ ລົດອ້າຍ ແຕ່ວ່າເອົາໄວ້ເຮືອນພໍ່. ຫິວເຂົ້າ ຫິວນົມແລ້ວເນາະ ແຕ່ເຊົ້າຫົວຍັງບໍ່ໄດ້ກິນບໍ່? ແຕ່ເຊົ້າກິນແລ້ວ. ຍັງໜ້ອຍໜຶ່ງແຕ່ເຊົ້າ. ໄປຊະ ມີແຕ່ວ່າໄປຫາຊື້ນອກຊື້ນົມໃຫ້ລູກເຈົ້າຊະ ສາຍັນເພິ່ນໄຫ້. ໂດຍ. ເພິ່ນຫິວແຫຼະເນາະ. ໂດຍ. ເດັກນ້ອຍຢາກ ບໍ່ຈັກຄວາມຍົວະໄດ໋ພີ່ນ້ອງເອີຍ. ໂດຍ. ມີແຕ່ນົມແຫຼະ ຍັດໃສ່ປາກໂລດ. ໂດຍ. ໃຫ້ເພິ່ນເຊົາໄຫ້. ຄັນໄດ້ຂ້ອຍເອົາເດັກນ້ອຍນີ້ບໍ່ໄດ້ແລ້ວຂ້ອຍນະ. ໂດຍ. ເອົາບໍ່ເປັນ. ໄປຊະມາ. ໂດຍ. ອ້າຍຂໍໄມ້ແດ່. ສະບາຍດີເດີນ້ອງເດີ. ໂດຍ ໄປຊື້ນ້ຳ ຊື້ນົມໃຫ້ລູກເຈົ້າຊະ. ເອົາເນາະພີ່ນ້ອງເອີຍ ທາງອາເຈືອງໄປຊື້ນົມໃຫ້ລູກ ລູກໄຫ້ຢາກກິນນົມພີ່ນ້ອງເອີຍ. ເອົາ ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ພົບເຈີກັນໃນຄລິບໜ້າເນາະ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະ. ຖ້າບ່າວໄລເວົ້າອີ່ຫຍັງບໍ່ຖືກບໍ່ຕ້ອງ ບໍ່ຈົບບໍ່ງາມ ກໍຕ້ອງຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເດີເນາະ. ທາງຊ່າງເພິ່ນກໍເມືອກິນເຂົ້າກິນນ້ຳແລ້ວພີ່ນ້ອງ ຊ່ວງບ່າຍໆພຸ້ນແຫຼະເພິ່ນຊິມາເນາະ. ດຳເນີນການຕໍ່ພີ່ນ້ອງ. ຊຸດຊ່າງຄືເຫັນແຕ່ສອງຄົນເນາະ ມາພີ່ນ້ອງເອີຍ ຫຼືວ່າມາກົບໄມ້ຖ້າຊື່ໆບໍ່ເນາະ ຫຼືຈັ່ງໃດພີ່ນ້ອງເອີຍ. ໄປຊະພີ່ນ້ອງເອີຍ ສຳລັບຄລິບນີ້ລ່ຳລາແລ້ວ ສະບາຍດີເດີເນາະ.